ສຸກສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ທາງຊ່ອງຢູທູບ ຝາກຕິດຕາມເດີພີ່ນ້ອງເດີ. ມື້ນີ້ເຮັດບຸນຫາອ້າຍພີ່ນ້ອງ ເຮັດບຸນຫາອ້າຍ ເພິ່ນເສຍຊີວິດໄດ້ທິດໜຶ່ງລະ. ມື້ນີ້ຕັກບາດຢາດນ້ຳ ເຮັດບຸນໃຫ້ອ້າຍຜູ້ເສຍຊີວິດ ກຳລັງຊິຕັກບາດ ຢູ່ພີ້ແຫຼະ ຝັ່ງລາວເຮົາພີ້ແຫຼະ ບ້ານໂນນຕຸງ ແຂວງສະຫວັນນະເຂດ ເມືອງໄຊພູທອງ ພີ່ນ້ອງ. ເອົາບຸນເອົາສິນນຳກັນເດີ ເບິດທຸກຜູ້ທຸກຄົນ. ມາທາງນີ້ກໍຝັ່ງເບື້ອງເຮືອນຄົວພີ່ນ້ອງ ແມ່ຄົວເພິ່ນເຮັດຢູ່ເຮັດກິນໃສ່ບາດ ເຮັດບຸນເຮັດສິນນຳກັນເດີພີ່ນ້ອງເດີ. ມາທາງນີ້ກໍເລື່ອງໃສ່ບາດຢາດນ້ຳພີ່ນ້ອງ ມາເລີ່ມກຳລັງບວດກັນແລ້ວ. ແຄ່ນີ້ຈັກໜ້ອຍ ໂອເຄແລ້ວ ໂອເຄແລ້ວບໍ່? ໂອເຄແລ້ວ ເຄື່ອງໃສ່ບາດຢາດນ້ຳພີ່ນ້ອງ ເຮັດບຸນເຮັດສິນນຳກັນເດີ. ຮຽນເຊີນຈະເລີນພອນເດີ ບາດນີ້ລູກຫຼານຍາດຕິພີ່ນ້ອງ ເພື່ອນມິດສະຫາຍ ທັງຜູ້ຢູ່ໃກ້ແລະໄກ ທີ່ໄດ້ມາຮ່ວມງານໃນມື້ນີ້ ຕຽມຕົວເນາະ ເຂົ້າມາໄຫວ້ພະຮັບສິນ ຕັກບາດແລ້ວ ເຮົາກໍຊິໄດ້ມີການຖວາຍກອງອັດຖະເຄື່ອງບໍລິຂານ ທະນະບັດປັດໄຈ ດອກໄມ້ທູບທຽນ ຫຼານຊາຍບວດນຳພໍ່ ຫາກະຕື່ນນອນ ຫາກະຕື່ນນອນຖ້າໃສ່ບາດໃຫ້ພໍ່ ເຮັດບຸນໃຫ້ອ້າຍໃສ່ບາດ ເສຍຊີວິດ ເອົາບຸນເອົາສິນນຳກັນເດີພີ່ນ້ອງເອີຍ. ຝາກກົດຕິດຕາມເດີ ປະເພນີເຮົາຢູ່ຝັ່ງລາວ ເສຍຊີວິດແລ້ວກໍເຮັດບຸນໃສ່ບາດ ຢາດນ້ຳ ເກັບດູກພະທາດ ກໍ 100,000 ກີບ ເອົາ ສາທຸ ທາງຍາດໂຍມ ບາດນີ້ເອົາເບິ່ງເຈົ້າທີ່ການວັດ. ທາງຍາພິມເດີ ອັນນີ້ທາງຍາດໂຍມເພິ່ນກະມາປະກອບສ່ວນອີກ 200,000 ກີບ ສາທຸ ພ້ອມຄອບຄົວ 100,000 ກີບ ສາທຸ ປະກອບຄົວໄດ້ມາສອງຄົນກັບລູກ ກໍເລີຍພ້ອມຄອບຄົວ. ສຳລັບອອກຕົນຍາດໂຍມຜູ້ໃດຢາກປະກອບສ່ວນບູລະນະສ້າງຫຼັງຄາ ຫຼືວ່າແປງ ອັນນີ້ເດີ ບາດນີ້ໃຊ້ທູບຈູດທຽນເດີ. ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອິມິນາ ສະກາເລນະ ຕັງ ພຸດທັງ ອະພິປູຊະຍາມະ. ໃສ່ບາດເດີພີ່ນ້ອງເດີ ເອົາບຸນເອົາສິນນຳກັນເດີ ເອົາບຸນເອົາບາດເອົາສິນນຳກັນເດີພີ່ນ້ອງ. ບັນຍາກາດເຮັດບຸນແຈກເຂົ້າຫາອ້າຍ ຕິດຕາມເດີພີ່ນ້ອງເດີ. ພະຄະວະໂຕ ສາວະກະສັງໂຄ ຍະຕິຕັງ ຈັດຕາລິ ປຸລິສະຍຸການິ ຕິດຕາມເດີພີ່ນ້ອງເດີ.